ບາດນີ້ເຮົາກໍມາຮອດໃຈກາງ ຖືວ່ານີ້ແມ່ນສັນຍະລັກເຂົ້າແຂວງໄຊສົມບູນເນາະ ຫຼືເຂດພິເສດໄຊສົມບູນເກົ່າ. ກ່ອນຈະເຂົ້າເຮົາຕ້ອງມາເຫັນຈຸດນີ້ກ່ອນເນາະ ຜ່ານຈຸດນີ້ທຸກຄົນ ລົດຕ້ອງແລ່ນຜ່ານຈຸດນີ້. ນີ້ແມ່ນ ຖ້າຊິເວົ້າກໍຄືຢູ່ບ້ານເຮົາກໍຄືວົງວຽນແຫຼະ ວົງວຽນໄດໂນເສົາ ຫຼືອະນຸສາວະລີສຳຄັນໆແຕ່ລະຈຸດນັ້ນລະ. ຊ່ວງນີ້ແມ່ນຕາເວັນກຳລັງຕົກດິນ ງາມອີ່ຫຼີ. ເຮົາມີນັດວ່າຈະພາໄປພູຫົວໂລ້ນ ເວົ້າແລ້ວກໍໄປ. ການເດີນທາງໄປພູຫົວໂລ້ນບໍ່ໄດ້ໄກເດີ ມີແຕ່ຈັກກິໂລໜຶ່ງ ຄາວດຽວກໍຮອດ. ຄ່າຂຶ້ນພູກໍ 10,000 ກີບຕໍ່ຄົນໜຶ່ງ. ຈະເບິ່ງບັນຍາກາດນີ້ ຕາເວັນກຳລັງຕົກດິນ ພໍດີນັກທ່ອງທ່ຽວກຳລັງຂຶ້ນ ຫຼັ່ງກັນຂຶ້ນມາ ບັກງາມໆເລີຍ. ໂອ້ຍ ກໍເຫັນແລ້ວຈະສະອອນ. ມາຫຼິ້ນມາທ່ຽວເດີໝູ່ເພື່ອນ ງາມແຮງອີ່ຫຼີຢູ່ນີ້ ບໍ່ມີຜິດຫວັງ. ເຮົາກໍຂຶ້ນມາຊ້າໄປໜ້ອຍໜຶ່ງ ບໍ່ທັນ ຕາເວັນກຳລັງຕົກດິນ ພໍດີປາຍຍອດອັນເຂົາເລີຍນະ. ເບິ່ງບັນຍາກາດເຂົາດ້ານຫຼັງຂ້ອຍນີ້ ປາດ ສຸດ.